ສະບາຍດີ, ມື້ນີ້ວ່າງ ບໍ່ມີວຽກຫຍັງ ກໍຈະມາບອກວິທີການເບິ່ງເຄື່ອງໂທລະສັບ ສຳລັບຜູ້ທີ່ຊື້ໂທລະສັບໃໝ່ ບໍ່ຮູ້ວ່າມັນເປັນລຸ້ນໃດ ເວີຊັນໃດ ມີຄວາມໄວ ຄວາມຈຳເທົ່າໃດ. ເຮົາເຂົ້າໄປທີ່ບ່ອນຕັ້ງຄ່ານີ້ເລີຍ ເຊັດຕິງ ເຂົ້າໄປເຊັດຕິງ ແລ້ວເຮົາເລື່ອນຊອກຄຳວ່າ About Phone ປົກກະຕິມັນຈະຢູ່ສຸດທ້າຍ About Phone ນີ້ ໂຕນີ້ About Phone ຄລິກເຂົ້າໄປ ແລ້ວເຮົາກໍຈະເຫັນລຸ້ນຂອງມັນ ແລ້ວກໍຊື່ຂອງມັນ. ຕົວຢ່າງ ໂຕນີ້ເປັນເວີຊັນແອນດຣອຍ 6.0 ຄວາມໄວຂອງການຄຳນວນແມ່ນ 1.4 ກິໂລເຮີດ, ແຣມ 2 ກິກ ແລ້ວກໍມີເນື້ອທີ່ຂອງບ່ອນເກັບຂໍ້ມູນແມ່ນ 16 ກິກ. ອັນນີ້ຈະເປັນຂະໜາດຂອງໜ້າຈໍ. ກໍມີແຕ່ສ່ຳນີ້ນະ ສຳລັບໃຜທີ່ມາຊື້ໂທລະສັບໃໝ່ໆ ແລ້ວຍັງບໍ່ທັນຮູ້ເບິ່ງເຄື່ອງນະ. ຂໍຂອບໃຈນະ ຖ້າຖືກໃຈກໍຢ່າລືມກົດໄລກົດແຊແດ່ເດີ.